ຄັນມັນມີແມ່ນະແມ່ນບໍ່ງາມເລີຍ ເປັນແມ່ເພ້ຍຫັ້ນນະ. ອັນນີ້ບໍ່ໄດ້ໃສ່ປຸຍຕິ ມີແຕ່ຂີ້ແບ້ຕິ? ແມ່ນ. ຂຽວງາມເນາະ. ເອີ ຂຽວຄັກອີ່ຫຼີ ຂຽວງາມ ຂຽວງາມ ຄັກຫຼາຍ. ວ່າຂຽວງາມແບບກວ່າໃສ່ປຸຍອີກ. ໃນນີ້ຄືເວົ້າງ່າຍຄືບໍ່ໄດ້ໃສ່ປຸຍເບິດເລີຍ ມີແຕ່ຂີ້ແບ້ເນາະ. ແມ່ນ. ໂອ້ ເພິ່ນມາຂາຍຕູ້ເນາະ ຕູ້ງາມພີ່ນ້ອງເອີຍ. ອໍ ລືບໍ່ເນາະ ຕູ້ເສື້ອຜ້າ. ຈັ່ງໃດນີ້ເນາະ ຕຽມການເດ້ນີ້ ໃກ້ຊິໄດ້ກິນໝາກກິນຜົນແລ້ວບໍ່ເດ້ເນາະ ຄືມີຄ້າງມາແລ້ວນີ້. ຄ້າງໝາກບວບບໍ່ນີ້ນະ ຄ້າງໝາກບວບ ຫຼືວ່າຄ້າງໝາກອຶເນາະ. ມີໝາກອຶໝາກແຕງບໍ່ບຸເນາະ. ສົງໄສຄືຊິແມ່ນຄ້າງໝາກແຕງພີ່ນ້ອງເອີຍ. ເບິ່ງຊົງແລ້ວນີ້ເນາະ ນີ້ ຍັງໃໝ່ໆ ສົດໆ ໝາດໆ ເລີຍເນາະ. ເອົາ ພີ່ນ້ອງເອີຍ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເປັນຈັ່ງໃດເນາະ ດົນນານເຕີບແຫຼະ ໃກ້ຊິໄດ້ກິນແລ້ວບໍ່ ໝາກຕອກໝາກແຕງນີ້ພີ່ນ້ອງເອີຍເນາະ. ກະບໍ່ໄດ້ມາດົນເຕີບແຫຼະ ເປັນທິດແລ້ວເນາະ. ມາວານນີ້ກະບໍ່ໄດ້ນີ້ພີ່ນ້ອງ ໄປຫາບຸດ ນ້ອງບຸດເພິ່ນກະເລີຍອອກເລີຍເນາະ ບໍ່ໄດ້ອັນນ່າ ຖາມຂ່າວຖາມຄາວເລີຍ. ມື້ນີ້ກະເລີຍ ກ່ອນຊິໄປຫາທາງນ້ອງບຸດພີ່ນ້ອງເອີຍ ກະເລີຍຖາມຂ່າວຖາມຄາວກ່ອນ ມື້ນີ້ມາຫາກິນໝາກຕອກໝາກແຕງກ່ອນເນາະ. ໃກ້ຊິໄດ້ກິນແລ້ວບໍ່? ເອີ ມາພີ້ ມາພີ້ເນາະ. ໂອ້ຍ ພີ່ນ້ອງເອີຍ ມາແລ້ວແມ່ ໂອ້ ເອີຍເນາະ ຄືເກົ່າ ຄືເກົ່າເນາະ. ໂອ້ ບໍ່ໄດ້ພໍ້ກັນດົນແລ້ວເຮົາເນາະ. ເອີ ຈ່ອຍລົງຫຼືຕຸ້ຍຂຶ້ນ? ຫື ຈ່ອຍລົງເນາະ. ໂອ້ ຮະ ຈ່ອຍລົງ. ໂອ້ ສະແດງວ່າຍຸກມັນຫຼາຍໄປຈັກຊ່ວງນີ້ບໍ່? ຮະ ໄດ້ໄປກົນມັນຢູ່ບໍ່? ບໍ່ ໃຜໄດ້ໄປກົນມັນນະ? ເອົາ ໜີບໄມກ່ອນ ຊິໄດ້ຍິນສຽງນີ້. ດຽວນີ້ປູກມັນ. ຮະ? ປູກມັນ. ປູກຢູ່ໃສ? ບົນໂຕະ. ອັນນີ້ບໍ່? ໃຫ້ບ່ອນໃດສວນເຈົ້າ? ອັນສວນເຈົ້ານະ? ເອົ້າ ອັນວ່າ ອັນເຈົ້າຖອນມື້ນັ້ນຢູ່ໃສຊະ? ຢູ່ພຸ້ນ. ຂອງເຈົ້າເອງບໍ່? ໂດຍ. ອໍ ເອີ ປູກຮຽບຮ້ອຍແລ້ວ? ຍັງ. ເອົ້າ ຫາກະປູກອັນສອງມື້ນີ້. ຟອດບໍ່? ແມ່ນ. ແພງຢູ່ບໍ່ຄ່າຟອດ? ລ້ານ 5. ລ້ານ 5. ໃຫຍ່ຊ່ຳນີ້ບໍ່? ບໍ່ ໜ້ອຍດຽວ. ນ້ອຍກວ່ານີ້ອີກ? ແມ່ນ. ຫົວມັນຂາຍໄດ້ຈັກລ້ານ? ຫຶ? ຫົວມັນນະ? ໄດ້. ຮະ? ໄດ້ລ້ານ 5. ໄດ້ລ້ານ 5. ໂດຍ. ຟອດກະລ້ານ 5. ແມ່ນ. ແລ້ວເອົາຫຍັງກິນບາດນີ້? ບໍ່ມີຫຍັງ. ຮະ? ເອົາໄປຟອດເບິດ. ໂອ້ ປີທີ່ແລ້ວບໍ່ໄດ້ຟອດບໍ່ ຫຼືວ່າຈັ່ງໃດ? ຟອດ. ເອົ້າ ເອີ ອັນວ່າຂາຍມັນໄດ້ລ້ານ 5. ໂດຍ. ອັນຟອດລົດກະ ເອົາລົດມາຟອດນະ ລ້ານ 5. ເອົາ ເທົ່າກັບບໍ່ໄດ້ກິນຫຍັງເລີຍ. ແມ່ນ. ຄ່າເຫື່ອຄ່າແຮງເດ້ຊະ ຄ່າປູກອີ່ຫຍັງບໍ່ໄດ້ເລີຍ. ບໍ່ໄດ້. ໂອ້ ປູກເຮັດຫຍັງຈະເນາະ? ເພາະວ່າມັນປີນີ້ບໍ່ງາມ ຫົກ ມີແຕ່ຫຍ້າ. ປົກກະຕິນະມັນໄດ້ຢູ່ບໍ່? ໄດ້ຢູ່. ປີກາຍນີ້ກໍໄດ້ຢູ່. ປີກາຍໄດ້ຢູ່. ໂດຍ. ປີນີ້ບໍ່ໄດ້. ໂອ້ ບໍ່ໄດ້ກໍຂີ້ຄ້ານໄດ໋ແບບນີ້ເນາະ. ເທົ່າກັບບໍ່ໄດ້ກິນຫຍັງເລີຍນະ. ເຊັນບໍ່ ອັນຟອດ ອັນວ່າຈ່າຍເງິນອັນໂຕນັ້ນເລີຍ? ເອົາເງິນພີ່ອ້າຍ ແລ້ວກໍອັນຄ່າມັນຫັ້ນລ້ານ 5 ແລ້ວກໍຈ່າຍຄ່າລົດນຳແດ່. ຄ່າລົດແກ່ໄປຂາຍນະ? ແມ່ນ. ເທົ່າໃດຄ່າລົດແກ່ໄປຂາຍມັນ? ຄ່າລົດອັນສອງຄັນກະອັນ 4 ແສນ. ສອງຄັນ 4 ແສນ ຄັນລະ ແມ່ນ ຄັນລະ 2 ແສນ. ແມ່ນ ຄັນລະ 2 ແສນລະ ອັນນັ້ນລົດລຸງແກ່ຫັ້ນ ລຸງເອົາ 3 ແສນ. ເອີ ສະຫຼຸບລົດແກ່ນີ້ຈັກຄັນ? ຄັນດຽວ ແຕ່ວ່າລາວແກ່ສອງເທື່ອ. ສອງເທື່ອລາວເອົາ 3 ແສນ. ແມ່ນ. ອໍ ເທົ່າກັບ ລຸງເຮົາເອງ. ເທົ່າກັບເຫຼືອຢູ່ລ້ານ 2 ແມ່ນບໍ່? ແມ່ນ. ຈ່າຍຄ່າຟອດ ຫຼືວ່າບໍ່ໄດ້ຈ່າຍ? ຈ່າຍຄ່າຟອດອີກ. ເອົາເງິນພີ່ອ້າຍມາຈ່າຍ. ໂອ້ຍເນາະ ເປັນຕາຂີ້ຄ້ານເດ້ເນາະ. ຂີ້ຄ້ານໄດ້ແບບນີ້ເນາະ ມັນບໍ່ໄດ້ກິນຫຍັງແດ່ນີ້. ໄປຫານີ້ບໍ່ ຄ້າງໝາກບວບບໍ່? ໂດຍ. ຮະ? ຄ້າງໝາກບວບຫຼືຄ້າງຫຍັງນີ້ນະ? ໝາກແຕງ. ໝາກແຕງ. ໂດຍ. ໃກ້ຈະໄດ້ກິນແລ້ວ. ໂດຍ ມັນອັນນັ້ນແລ້ວ. ໃສ ນີ້ເພິ່ນໄປຕັດມາ ເປັນດອກມາ ໝາກແຕງ ຈັກໜ້ອຍກໍໄດ້ກິນເລີຍ. ໝາກແຕງຫຍັງນີ້ນະ? ໝາກແຕງສີຂຽວ. ຍາວບໍ່ໝາກມັນນະ? ບໍ່ຮູ້ຄືກັນ. ຜັກນັ້ນມັນຕາຍບໍ່ ຫຼືວ່າຈັ່ງໃດນະ? ແມ່ນ ມັນບໍ່ງາມ. ແລ້ວກໍເອົາໄປກິນນຳແດ່. ແຕ່ວ່າຜັກຫອມນີ້ງາມເນາະ ຜັກຫອມນີ້ຫຼາຍ. ຜັກຫອມນີ້ບໍ່ຄ່ອຍໄດ້ໃສ່ຫຍັງ ແຕ່ວ່າໝາກແຕງ ໝາກແຕງໂຊນນີ້ນີ້ງາມຢູ່ເນາະ. ໂຊນນີ້ບັດອັນວ່າແມງໄມ້ຢາກກິນນີ້ເນາະ. ໂອ້ ອອກດອກແລ້ວນີ້. ໂອ້ ໃກ້ຊິໄດ້ກິນໝາກແລ້ວນີ້ ອອກໝາກແລ້ວນີ້. ໂອ້ ໃກ້ແລ້ວ ໃກ້ແລ້ວ. ໂອ້ ລຸງເຮີມຢູ່ຊ້າຍ ບໍ່ເຫັນຂຶ້ນມາ ວ່າຢາກກິນໝາກແຕງບໍ່ ວ່າຢາກກິນຜັກບໍ່. ລາວຊິມາມື້ນີ້ໃດ໋. ຊິມາມື້ນີ້ບໍ່? ແມ່ນ ລາວຊິມາມື້ນີ້. ບໍ່ເຫັນລາວດົນແລ້ວ. ລາວຊິມາມື້ນີ້ເນາະ. ມາແລ້ວ. ຂຽວງາມຢູ່ ແຕ່ວ່າແມງໄມ້ກິນໃບມັນເນາະ. ແມ່ນ. ເນາະ ໄປຕັດເຊົ້ານີ້ບໍ່ ຫຼືວ່າໃດໆ? ແຕ່ວ່າໝາກຖົ່ວນີ້ຂຶ້ນແລ້ວເນາະ ໝາກຖົ່ວເນາະ. ແມ່ນ. ຖົ່ວນີ້ຂຶ້ນຄ້າງນະ. ຊິໄດ້ກິນຢູ່ຖົ່ວນີ້ ແຕ່ວ່າໝາກແຕງນີ້ກໍເບິ່ງກ່ອນເນາະ ວ່າຊິໄດ້ກິນຢູ່ບໍ່. ຄຳວ່າໝາກມັນບໍ່ເນົ່າເດ້. ຄຳໝາກເນົ່າກໍບໍ່ໄດ້ກິນ. ລົມເນາະມື້ນີ້ເນາະ. ແມ່ນ. ລົມບໍ່? ປົກກະຕິໄປໃສ ໄປໃສແຕ່ລະມື້? ຮະ? ຊ່ອຍວຽກ. ຊ່ອຍວຽກ. ລາວບ່າວ. ນ້າສາວ. ນ້າສາວ. ໂດຍ. ວຽກຫຍັງ? ວຽກເຂົາເອົາຜົວເລີຍ. ຮະ? ວຽກເຂົາເອົາຜົວເລີຍ. ວຽກເຂົາເອົາຜົວ. ອີຫຍັງວຽກເຂົາເອົາຜົວ? ເຂົາຊິເອົາຜົວ. ເພິ່ນແຕ່ງດອງບໍ່? ແມ່ນ. ແລ້ວແລ້ວບໍ່? ຍັງ ວັນທີ 29 ນີ້ງານດອງ ແບບເຮົາເຮັດວຽກອັນຕຳໝາກເຜັດໄປຫາ. ອໍ ຕຳໝາກພິກໝາກພາຍໄວ້ ຕຳເຂົ້າຂົ້ວຫຍັງໄວ້ ຫາຟືນຫາໄຟ. ເວົ້າງ່າຍວັນທີ 29. ແມ່ນ. ໂອ້ ນັ້ນເພິ່ນໄປກົ້ນມັນນີ້ ເອົາໝອນໄປນຳເນາະ. ເພິ່ນໄປນອນປ່າເລີຍບໍ່? ເອົ້າ ເອົາໝອນໄປນຳ ໄປກົ້ນມັນກະ. ຂໍເມືອໝໍ. ສົງໄສຊິໄປນອນຢູ່ພຸ້ນເລີຍເດ້ເນາະ. ໂດຍ ໄປຊ່ອຍວຽກນະ ບໍ່ຄ່ອຍໄດ້ນອນບໍ່? ໄດ້ຕາຄືໂປໆ. ມາເດີ ມານອນ. ຮະ? ນອນໜ້ອຍຫຼືນອນຫຼາຍ? ເອົ້າ ເນາະ ມັນມີໄດ໋. ນອນໜ້ອຍນີ້ຕາໂປ ນອນຫຼາຍກໍຕາໂປເນາະ. ໃສເບິ່ງ ໃກ້ຊິໄດ້ກິນເດ້. ເຫັນແລ້ວໝາກໜຶ່ງນະ ຄັນມັນບໍ່ເນົ່ານະ. ນີ້ ຄັນມັນບໍ່ເນົ່າ ອອກໝາກແລ້ວເນາະ. ໄປຕັດເອງນະວ່າ ອັນນີ້ນະ ຕັດເອງເນາະ. ຄືວ່າໃນເຮືອນລາວມີແຕ່ຜູ້ຍິງເນາະ. ຜູ້ຊາຍກະນ້ອງເນາະ. ອັນນີ້ນີ້ເພິ່ນຖອນແລ້ວບໍ່ ມັນອັນນີ້ນະ? ຍັງ. ເອົ້າ ມັນຄືເປັນງອດງຽດນີ້? ອັນນັ້ນ ອັນງົວເຂົາ. ລືມຖາມ ອັນນັ້ນເພິ່ນຊິເຮັດຫຍັງນະບໍ່? ເພິ່ນຊິເຮັດພິທີຫຍັງນະ? ເຂົາຊິເຮັດຄຣິດສະມາດ. ມື້ນີ້ບໍ່? ມື້ອື່ນຫວາ? ມື້ອື່ນ ມື້ອື່ນເຂົາ. ໂອ້ ມື້ອື່ນ. ເອີຍ ຕ້ອງມື້ນີ້ຕິ? ບໍ່ ມື້ອື່ນ. ມື້ນີ້ວັນທີ 25. ແມ່ນ ມື້ອື່ນ ມື້ອື່ນຫຼືມື້ຮືຫວາ? ຮະ? ເຂົາຊິເຂົ້າຫັ້ນນະ 26 27 ບໍ່ ເຂົາຊິເຂົ້າ. ໂດຍ ໂດຍ. ມື້ນີ້ 25 ເນາະ ຢູ່ບ້ານເຮົາ ແຕ່ວ່າຢູ່ຕ່າງປະເທດກໍຍັງ 24 ຢູ່. ມື້ອື່ນບໍ່ໄດ້ຄຣິດສະມາດ ພີ່ນ້ອງເອີຍເນາະ. ເອົາ ໂອ້ ເພິ່ນຈະກຽມຢູ່ໃດ໋ ພີ່ນ້ອງເອີຍ. ໂອ້ ອັນນີ້ສະເພາະຄຣິດສະມາດນີ້ມີສະເພາະອັນນ່າ ພະເຢຊູເນາະ ຢູ່ພີ້ເນາະ. ໂດຍ. ຄຳວ່າບໍ່ໄດ້ເຂົ້າພະເຢຊູກໍບໍ່ໄດ້ມີໄດ໋ນີ້ ຢູ່ພີ້ນະ. ສ່ວນຫຼາຍເພິ່ນເຂົ້າພະເຢຊູແລ້ວເພິ່ນມີຈັດອັນນ່າ ຄຣິດສະມາດ. ສັກຂ້າງໝາກແຕງກ່ອນ. ແຕ່ວ່າຜັກຫອມນີ້ຫຼາຍເນາະ ບໍ່ມີໃຜໄປກິນນຳບໍ່? ຊິອອກດອກແລ້ວໄດ໋ນີ້ນະ. ເນຍ ຄາວດຽວອອກດອກເລີຍ ຜັກຫອມ. ໝາກຖົ່ວລາວເນາະ. ກາຍໜ້ານີ້ ຂຶ້ນເຄືອຂຶ້ນຂ້າງແລ້ວເດ້. ຫາກແຕ່ວ່າຄຳວ່າມັນຂຶ້ນແມ່ ຫຼືວ່າເປັນແມ່ແລ້ວ ແມ່ນຮຽບຮ້ອຍແລ້ວ ໝາກຖົ່ວນີ້ ແມ່ນບໍ່ໄດ້ກິນແລ້ວເດ້ເນາະ. ເພາະວ່າຄັນມັນມີແມ່ແລ້ວແມ່ນບໍ່ງາມເລີຍ ເປັນແມ່ເພ້ຍຫັ້ນນະ. ອັນນີ້ບໍ່ໄດ້ໃສ່ປຸ໋ຍຕິ ມີແຕ່ຂີ້ແບ້ຕິ? ແມ່ນ. ຂຽວງາມເນາະ. ເອີ ຂຽວຄັກອີ່ຫຼີ ຂຽວງາມ ຂຽວງາມ ຄັກຫຼາຍ. ຖືວ່າຂຽວງາມແບບກວ່າໃສ່ປຸ໋ຍອີກ. ໃນນີ້ຄືເວົ້າງ່າຍຄືບໍ່ໄດ້ໃສ່ປຸ໋ຍເບິດເລີຍ ມີແຕ່ຂີ້ແບ້ເນາະ. ແມ່ນ. ເອົາເບິ່ງ ແຕ່ວ່າຜັກເຈົ້າມັນຫຍໍ້ບໍ່ໄດ້ ຫຍໍ້ລູກຕຸດປຸດຢູ່ເນາະ. ມັນລົມເດ້ ມັນລົມ ມັນຫຍໍ້ ຕ້ອງສອຍ ຫຼືວ່າແກງໃສ່ນຸ່ງໃສ່ໜູນຳ. ເຂົ້າມາອີກປະມານອາທິດສອງອາທິດນີ້ກໍໄດ້ກິນໝາກແລ້ວ ມັນອັນວ່າເງີຍຄໍຂຶ້ນໄດ້ຊ່ຳນີ້ແຫຼະເນາະ. ຄືຊິໄດ້ກິນຫຼາຍຢູ່ເນາະ ຄຳບໍ່ເບິດກ່ອນເດ້. ແຕ່ລະມື້ກໍບໍ່ໄດ້ຄ່ອຍຢູ່ວ່າແຕ່ເກົ່າ. ໄປເອົາແຮງວ່າຕິ. ອັນເຮົາໄປຖອນມັນນະ ອັນແລ້ວໄດ້ຂາຍໄດ້ລ້ານຫ້ານີ້ ໂອ້ຍເນາະ. ແຕ່ກ່ອນ ປີແຕ່ກ່ອນນີ້ມັນໄດ້ຈັກລ້ານ? ປີແຕ່ກ່ອນ ປີນີ້ຄືວ່າຫຼຸບແຮງແທ້. ມັນຖີ່ໂພດບໍ່? ມັນຖີ່ໂພດບໍ່? ຮະ ມັນເປັນຈັ່ງໃດ? ຮະ ເອີ ເຫັນວ່າຢູ່ວ່າມັນຖີ່ໂພດເນາະ. ຊິໄປອັນວ່າຮິມເຊຢູ່ເດ້ນີ້ ໄປຮິມເຊ. ອັນວ່າ ອັນນັ້ນເພິ່ນ ອັນວ່າມາດູດຊາຍນີ້ ເພິ່ນມາແລ້ວບໍ່? ຍັງ. ຍັງບໍ່? ເພາະວ່າເພິ່ນແປງທາງເຂົ້າມາດູດຊາຍນີ້ເນາະ ແຕ່ວ່າຍັງຢູ່. ໂຕນັ້ນເດ້ ໂຕນັ້ນປູກຫຍັງແດ່ ໂຕນັ້ນນະ? ສວນນັ້ນນະ ຫຶ? ວ່າມີຫຍັງແດ່ ມີແຕ່ຜັກກັນບໍ່? ມີແຕ່ໝາກແຕງ. ແລ້ວກະຜັກກາດ ແລ້ວກະ ແຕ່ວ່າຜັກນີ້ເຮົາບໍ່ຄ່ອຍໄດ້ກິນນີ້ກະປູກບໍ່ຫຼາຍກໍໄດ້ ປູກເປັນພວກໝາກຖົ່ວໝາກແຕງດີກວ່າເນາະ ໄດ້ກິນອັນນັ້ນກວ່າ. ຜັກນີ້ປູກນຳນານກໍໄດ້ ຄຳບໍ່ຄ່ອຍໄດ້ກິນຫັ້ນນະ. ຄືຜັກຫອມນີ້ປູກນຳໜ້ອຍກໍໄດ້ ເພາະວ່າບໍ່ໄດ້ຄ່ອຍເຮັດລາບເຮັດກ້ອຍນີ້ ບໍ່ຄ່ອຍເປືອງຜັກ ຄືຈັ່ງເຊັ່ນຜັກບົ່ວນີ້ ເຮົາແກງໃສ່ພວກໜູພວກຊີ້ນນີ້ແມ່ນໃສ່ເລື້ອຍໂຕນີ້ ໃສ່ເລື້ອຍກວ່າແນວອື່ນ. ຕົກແລງມາຫົວເລີ່ມອອກຈ້ອຍໆ ຄືຝົນຊິຕົກບາດນີ້ເນາະ ແຕ່ກໍບໍ່ຕົກ. ຄໍກໍເລີ່ມຫຽບແລ້ວ ຄຳວ່າລົມມານະ. ຕັດຢູ່ໃສ ຢູ່ນີ້ບໍ່? ອັນນີ້ນະ ຕັດຢູ່ນີ້ບໍ່? ເບະອອກ ຮະ? ຕັດຢູ່ພຸ້ນ. ພຸ້ນບໍ່? ໂດຍ. ເປັນໃດຊ່ວງນີ້ຄືເສົ້າໆ ເມື່ອຍບໍ່? ຫື? ເປັນຈັ່ງໃດ? ຮະ? ເປັນແບບໃດ? ເປັນແບບຊົງເສົ້າໆນະດຽວນີ້ນະ. ຈັກວ່າມີແນວຄຽດບໍ່? ມີແນວເຄັ່ງຄຽດບໍ່? ຫື? ບໍ່ມີບໍ່? ເຫັນວ່າຢ່າມີແນວຄຶດໜັກ ຄຶດໜັກເລື່ອງໃດຫັ້ນນະ ບໍ່ມີບໍ່? ຮະ? ໂດຍ ແລ້ວຮຽບຮ້ອຍ ຍັງບໍ່ຄົບເນາະ ບໍ່ພໍຊ້ຳ. ຕາກຜ້າໄວ້ນີ້ ບາງອັນວ່າໄມ້ຫັກຕຸ່ມລົງຫັ້ນເດ້ເນາະ. ໜອງນີ້ມີປີງນະວະ? ແມ່ນ. ໂອ້ ເປັນຕາຢ້ານດີເນາະ. ມັນຄືໜອງ ຄືວ່າອັນນ້ອຍໆໜຶ່ງຄືມີປີງເນາະ ໜອງມັນນີ້ນະ. ປີງໂຕໃຫຍ່ແມ່ນບໍ່? ປີງຄວາຍແມ່ນບໍ່? ແມ່ນ. ໂອ້ຍ ລົງດູຫາ ຢາກເບິ່ງເດ້. ລົງໄປນີ້ຈັບປັບໂລດບໍ່? ເຮົາລົງໄປນີ້ ບໍ່ເຄີຍລົງ. ມັນຄືຊິຫຼາຍຢູ່ເບິ່ງນີ້ເນາະ. ໂອ້ ເດັກນ້ອຍຫຼາຍຂະໜາດ ເລີກຮຽນບໍ່ນີ້ເນາະ. ເພິ່ນໄປເບິ່ງອັນວ່າເພິ່ນຕັ້ງເວທີ ມີອັນນັ້ນຂ້າງໃນບໍ່ນີ້? ມີແບບວ່າໝໍລຳເລື່ອງເບິ່ງຂ້າງໃນບໍ່ນີ້ນະ? ເຂົາຂຶ້ນໄປຮ້ອງເພງນະມັດສະການນັ້ນ. ຂຶ້ນຮ້ອງເພງອັນພາສານັ້ນເພິ່ນໄດ້ບໍ່? ແມ່ນ. ອໍ ມີຂອງຄ້າຂອງຂາຍຢູ່ບໍ່? ບໍ່ແລ້ວນະ? ມີ ເຂົາມາຂາຍເຄື່ອງ ຂາຍຂອງກິນ. ແບບວ່າເພິ່ນຫຼິ້ນຊອດແຈ້ງພຸ້ນບໍ່? ແມ່ນ. ມີທຸກປີແລ້ວຫວາ? ແມ່ນ ມີທຸກປີ. ເວົ້າງ່າຍ ຖ້າບ້ານໃດທີ່ວ່າ ອັນວ່າເຂົ້າພະເຢຊູນີ້ຕ້ອງມີເນາະ. ແມ່ນ. ຖ້າບ້ານໃດບໍ່ໄດ້ເຂົ້າກໍແມ່ນບໍ່ໄດ້ຈັດເນາະ. ກ່ຽວກັບອັນນັ້ນອັນນີ້ນີ້ພີ່ນ້ອງເອີຍເນາະ. ເອີຍເນາະ ເປັນຈັ່ງໃດດຽວນີ້? ມີແຕ່ຫົວ. ກິນເຂົ້າລະ? ຫື? ກິນເຂົ້າລະ? ກິນແລ້ວ. ກິນຮຽບຮ້ອຍແລ້ວ. ໄດ້ຫຍັງກິນມື້ນີ້? ບໍ່ມີແນວກິນ. ບໍ່ມີແນວກິນຊ້ຳ? ໂດຍ. ເນາະ ນີ້ໄກ່ຍ່ອຍເຫຍົາຢູ່ນີ້ນະນີ້ເນາະ. ແມ່ນບໍ່ໄກ່ເຈົ້າບໍ່? ແມ່ນບໍ່? ບໍ່ແມ່ນອັນນີ້ນະເນາະ. ໄກ່ໝົດ ຕາຍພາກໝົດ. ຕາຍພາກນະ? ຄືວ່າໃນຍາມນີ້ນະ ຍາມໄກ່ຕາຍພາກຢູ່ແລ້ວ. ບໍ່ເຫຼືອຈັກໂຕເລີຍ. ຍັງຕອນນີ້ນະ? ແມ່ນ ໝົດເລີຍ. ໄກ່ຫວຽດຫັ້ນນະ ໄກ່ໂຕສອງໂຕຫັ້ນກໍໝົດ. ຕາຍແລ້ວບໍ່? ໄກ່ອັນຍ່າງໄປຍ່າງມາ ໄກ່ຫວຽດນະ? ແມ່ນ ຍັງເຫຼືອໂຕໜຶ່ງ. ແຖວບ້ານນີ້ໝົດເລີຍ ໄກ່ໝົດເລີຍ. ແຖວບ້ານນີ້ນະ? ແມ່ນ ແຕ່ລະຫຼັງເຮືອນນັ້ນໝົດ ຍັງເຫຼືອແຕ່ໂຕດຽວ. ເຫຼືອໂຕນີ້ແລ້ວຫວາ? ແມ່ນ ເປັດໄກ່ເບິດ ບໍ່ເຫຼືອເລີຍ. ຍາມນີ້ນະ ມັນເປັນຍາມໄກ່ຕາຍຫ່າ ໄກ່ຕາຍພາກຢູ່ແລ້ວ ເພາະວ່າ ເສຍດາຍແຮງ. ຢູ່ບ້ານໃດຄືກັນໄດ໋ ຖ້າວ່າມັນໄດ້ຕິດເຮືອນໜຶ່ງນະ ມັນຊິຕາຍເບິດເລີຍນະ. ຕາຍເບິດຄອກເລີຍ. ເພິ່ນເອີ້ນວ່າຍາມນີ້ນະ ເປັນຍາມທີ່ວ່າ ອີຫຍັງ ດອກໝາກງິ້ວເນາະ. ດອກໝາກງິ້ວນີ້ມັນຊິເຮັດໃຫ້ໄກ່ຕາຍ ຕາຍພາກ ຕາຍເບິດເລີຍ. ບໍ່ເຫຼືອຊ້ຳ ເຫຼືອແຕ່ຄອກເປົ່າບັດນີ້. ເອົາໄຂ່ມັນເຮັດແນວໃດບັດນີ້? ໄຂ່ອັນເດັກນ້ອຍອັນມາຫຼິ້ນໝົດ ເຂົາອັນນັ້ນ ເອົາໄປຕົ້ມຊ້ຳ? ບໍ່ ເຂົາຊີມກໍໂຍນຖິ້ມແລ້ວມັນແຕກໝົດ. ໂຍນຖິ້ມເລີຍ? ແມ່ນ. ໂອ້ຍເນາະ ນ້ອງໄປປູກມັນ. ເຈົ້າບໍ່ໄດ້ຢູ່? ແມ່ນ. ເທົ່າກັບບໍ່ມີໄກ່ແລ້ວບັດນີ້. ແມ່ນ. ມີແຕ່ຄອກ. ແຕ່ວ່າກໍບໍ່ໄດ້ຂາຍ ອັນບໍ່ໄດ້ຕາຍສະເພາະຂອງອັນນ່າເຈົ້າເນາະ. ແມ່ນ. ເວົ້າງ່າຍເບິດບ້ານ. ເບິດບ້ານເລີຍ. ເປັດ ເຮືອນນ້າສາວນີ້ກໍຕາຍ. ເຮືອນ ຕາຍຫ່າເບິດເລີຍ. ແມ່ນ ເປັດໄກ່ເບິດເລີຍ ບໍ່ເຫຼືອ. ໃຫ້ມັນວິດຍາມນີ້ກ່ອນຈັ່ງຊື້ລ້ຽງເນາະ. ຫາກລ້ຽງໄກ່ບ້ານເຮົານີ້ຍາກໆເດ້. ນອກຈາກລ້ຽງຫຼາຍອີ່ຫຼີແລ້ວກໍລ້ຽງຈາກຢູ່ທົ່ງໄຮ່ທົ່ງນາເນາະ. ແມ່ນ. ຢູ່ທົ່ງໄຮ່ທົ່ງນານີ້ ແບບເຮົາຢູ່ໃນບ້ານນີ້ ມັນເຮືອນເຂົາຕິດກ່ອນນະ ມັນກະຊິມາຕາມຕິດເຮືອນເຮົາ. ແມ່ນ. ຄືເຮົາລ້ຽງຢູ່ນານີ້ ມັນຢູ່ແຕ່ມັນເດ້. ມັນບໍ່ຕາຍກໍແມ່ນແບບວ່າ ນີ້ແບບເຮົາຢູ່ໃນບ້ານນີ້ມັນເລາະຫາກິນ ມັນເລາະຫາກິນຕິດກັນເນາະ. ມີຢູ່ບ້ານໃດກໍຕາຍຍາມນີ້ນະ ເປັນຍາມໄກ່ຕາຍ ຍາມມີເປັນສິບກະບາງເທື່ອກໍເຫຼືອບໍ່ກີ່ໂຕເນາະ ຫຼຸດລອດມາ. ອ້າຍເນາະ ອັນນີ້ແຕ່ລະຫຼັງເຮືອນບໍ່ເຫຼືອເລີຍ. ໂດຍ ໄດ້ສ່ຳໃດເບິດ. ເຮັດຈັ່ງໃດສະບາດນີ້ ມີໄກ່ຄັບ ມີໄກ່ຂັງເລີຍ ເຮັດຈັ່ງໃດບາດນີ້ ເອົາແບ້ບໍ່ມາຂັງ ມີແບ້ບໍ່? ຫາກແບ້ນີ້ຊິບໍ່ຕາຍຍາມນີ້ເນາະ. ແມ່ນ ອັນແບ້ນີ້ບໍ່ຄ່ອຍໄດ້ຖືກພາກເລີຍແບ້. ແບ້ນີ້ກໍຍາກຄືກັນ ແບ້ນີ້ມັນຍາກເວລາປາກມັນເປື່ອຍ ແບ້ນະ ປາກມັນເປື່ອຍແລ້ວມັນຊິຮັກສາຍາກ ແບ້ນະ ຍາກຢູ່ນະເນາະ. ຄືວ່າລະຍາກເບິດລ້ຽງສັດນີ້ເນາະ ອີ່ຫຍັງກໍຍາກ. ແລ້ວຖ້າກິນໝາກແຕງກັນໄດ້ຊະເນາະ. ກຳລັງອອກດອກເນາະ ອອກດອກແລ້ວ. ລຸງເຮີເພິ່ນວ່າຊິມາກິນໝາກແຕງບໍ່? ຮະ? ບໍ່ເຫັນ ບໍ່ເຫັນລາວດົນແລ້ວ ຜັກຈົນ ຜັກກາດຈົນໄດ້ເບິດ. ເບິ່ງລາວເມືອ ລຸງເຮີມຊື້ຜັກກາດ ຜັກຫອມ ລາວເມືອຕັ້ງແຕ່ວັນທີຫຍັງກໍລາວເມືອ? ລາວເມືອຕັ້ງແຕ່ນ້ອງເຈາະນ້ຳພຸ້ນ. ເຈາະນ້ຳບໍ່? ແມ່ນ. ເຈາະນ້ຳວັນທີຫຍັງ? ບໍ່ຈື່. ກະຢູ່ລາວໆນີ້ແຫຼະເນາະ. ຢູ່ລາວໆນີ້ແຫຼະ ໜ້າຈະເດືອນໜຶ່ງແລ້ວນະ ລາວບໍ່ໄດ້ມານີ້. ມື້ນີ້ແຫຼະລາວວ່າລາວຊິມາມື້ນີ້ນະ ຕາມລາວວ່າ ຈັກຊິແມ່ນບໍ່ແມ່ນ ລາວວ່າຊິມາມື້ນີ້ ມາກັບບ່າວໄລ ແຕ່ວ່າມາຢູ່ດອກ ຍັງບໍ່ໄດ້ໂທຖາມຢູ່. ແມ່ນ ເພິ່ນໂທມາຫວ່າງເວັນນີ້ ຊິມາກັບບ່າວໄລເພິ່ນວ່າ. ຜັກສວນນັ້ນກໍຈົນໄດ້ອອກເບິດ. ບໍ່? ໝາກຖົ່ວເນາະ. ໝາກແຕງ. ຖົ່ວກັບໝາກແຕງ. ບໍ່ ໝາກຖົ່ວບໍ່ໄດ້ປູກເລີຍ ສວນ. ຂອງຕົວນັ້ນຊິງາມກວ່າຕົວນີ້ ຖືວ່າຄືກັນເດ້ເນາະ ໃສ່ຂີ້ແບ້ຄືກັນເນາະ. ແມ່ນ ແຕ່ວ່າບ່ອນນັ້ນຫັ້ນດິນງາມກວ່າ. ດິນງາມກວ່າບໍ່? ແມ່ນ. ໂດຍ ໂອ້ ມີສະໜາມໝາກກີຕ້ອນຳນີ້ເນາະ. ໂອ້ ຜັກຂີ້ເຫຼັກອອກໄດ້ຈັກໜ່ອຍນີ້. ໂອ້ ໃສ່ ຍ່າງກ່ອນ. ໂອ້ ງາມເລີຍພີ່ນ້ອງເອີຍເນາະ. ໂອ້ ອັນນີ້ຄືໝາກແຕງເນາະ. ປຸຍນີ້ເປັນປຸຍຂີ້ແບ້ ສະບາຍ. ອັນນີ້ແຫຼະຜັກໃຫຍ່ນະ. ຫອມ ຫອມບົວ ຫອມຕົວນ້ອຍຫັ້ນນະ. ເອົາ ແລ້ວເຂົາຄັ້ນສົ້ມບໍ່? ບໍ່ແມ່ນຜັກຄູ່ບໍ່? ຮະ? ເອົາ ອັນຫົວນ້ອຍໆ ວ່າຄັ້ນສົ້ມບໍ່? ແມ່ນ ແມ່ນຫຍັງເຂົາເອີ້ນ? ບໍ່ຈັກ ຢູ່ບ້ານບໍ່ມີ. ຫາກໍເຄີຍກິນຢູ່ພີ້ແຫຼະ ຜັກນີ້ນະ. ຮະ? ຢູ່ບ້ານບໍ່ມີ ບໍ່ມີປູກ ບໍ່ໄດ້ປູກ. ມັນຄ້າຍໆ ຜັກຫຍັງ ຜັກແປ້ນນີ້. ລຸງເຮີມໂທມາແລ້ວ ໂອ້ ເວົ້າແລ້ວ ຖາມລາວເດີ. ສະບາຍດີລຸງ. ໂດຍ ໂດຍ ພໍດີນ້ອງຫົວຖາມຂ່າວພໍດີ. ໂດຍ. ບໍ່ມີ. ແມ່ນ. ຮອດໃສແລ້ວ? ໂອ້ ໂດຍ. ດຽວນ້ອງຫົວລາວວ່າ ຖ້າເຈົ້າມາກິນໝາກແຕງຢູ່ ໝາກແຕງອອກແລ້ວນະ ເມືອແຕ່ເຫິງແລ້ວ ຄິດຮອດນະລາວວ່າ. ເອົາ ເຈົ້າກໍໂທມາພໍດີນີ້ ສົງໄສຮ້ອນຫູນະນີ້. ແມ່ນຈັກບໍ່? ແມ່ນບໍ່? ຈາມຢູ່ ສະແດງວ່າແມ່ນໄດ໋ນີ້ ຮ້ອນຫູ. ເວົ້ານຳຢູ່ບໍ່? ທັກທາຍແດ່ບາດໜຶ່ງ. ເອົ້າ ທັກທາຍແດ່ນີ້. ສະບາຍດີລຸງ. ໂດຍ ສະບາຍດີ. ຢູ່ໃສ? ບໍ່ຢາກຂຶ້ນມາຫານ້ອງບໍ່? ບໍ່ຢາກມາກິນຜັກບໍ່? ໝາກແຕງໃຫຍ່ໄປແລ້ວໄດ໋. ຜັກ ມັນເປັນດອກແລ້ວ. ໂດຍ ໂດຍ ດຽວຂຶ້ນໄປ ດຽວຂຶ້ນໄປ. ຜັກເຂົາກິນຈົນໄດ້ເບິດແລ້ວ ຜັກກາດນະ. ສະບາຍດີລຸງ. ໂດຍ ເຈົ້າ ສະບາຍດີ. ໂອ້ ຜົມດົງຜົມແດງເນາະ ຊຸມື້ນີ້ເນາະ ໃກ້ປີໃໝ່ແລ້ວ ເປັນພະລົງພະລັງໄປແລ້ວ ເຈົ້ານີ້ເນາະ. ມຶງແນ່ ໄປອັນວ່າໝຸນປ່າເອົານັ້ນ ແຕນຕອດຕາລາວໄດ໋. ໂດຍ. ໂດຍ ຈັ່ງໃດຊິແວະຫາເດີ. ໂດຍ. ໂດຍ ໂດຍ ໂອ້ ງາມເນາະ ໃກ້ປີໃໝ່ແລ້ວ ລຸຍໆ ລິວໆ ຢູ່. ງາມນີ້ໃສ່ຂີ້ລາຍຄືເກົ່າຫັ້ນແຫຼະ. ຍ່ອງໄປຊີ້ແຫຼະຫຼ້າເອີຍ ຍ່ອງໄປຊີ້ແຫຼະ ພໍໄດ້ໄປກິນເຂົ້ານຳຢູ່ພຸ້ນ. ເຖິງລຸງຊິບໍ່ໄດ້ຍ່ອງກະ ນ້ອງກໍໃຫ້ກິນຢູ່ແລ້ວ. ໂດຍ ໂດຍ. ໂອເຄ ໂອເຄ. ໄກ່ຕາຍຫ່າບໍ່ໄດ້ ລຸງຊື້ໄກ່ມານີ້ເດີ. ໄກ່ຕາຍຟາກໝົດແລ້ວລູກເອີຍ ບໍ່ເຫຼືອຈັກໂຕເລີຍ. ຕາຍແລ້ວ. ບາຍບາຍ. ໂອເຄ ໂອເຄ ໄກ່ຕາຍຫ່າໄປແລ້ວເນາະ ບໍ່ມີໄກ່ລະ. ແບ້ນີ້ເຈົ້າດຽວບໍ່ນີ້ນະ? ບໍ່ຮູ້ຄືກັນ. ຄືຫຼາຍແທ້ ຫຼາຍເຈົ້າຢູ່. ແບ້ນີ້ກໍແພງຄືກັນເດ້ ໂຕເປັນລ້ານ. ໂຕເຖິກນະແພງ ແຕ່ວ່າໂຕອັນນັ້ນນະບໍ່ແພງ ໂຕເຖິກນະແພງ ລ້ານປາຍພຸ້ນນະ ຫຼືວ່າ 2 ລ້ານພຸ້ນນະ. ແບ້ແພງກວ່າງົວອີກ ງົວນີ້ໂຕ 3000 ເດ້ ໂຕໃຫຍ່ ງົວນະຖືກໄດ໋ ງົວນະ. ງົວກໍຖືກໆເນາະ. ເອົາເນາະ ບຸດຢູ່ເຮືອນບໍ່ບຸ ພາໄປເຮືອນລຸງບຸດແດ່ເດີ ຢ້ານລາວບໍ່ຢູ່. ລາວຢູ່ຢູ່ບໍ່? ໜ້າຈະຢູ່. ຮະ? ໜ້າຈະຢູ່. ຢູ່ບໍ່? ເອົາລາວໄປເບິ່ງກັນພີ່ນ້ອງເອີຍເນາະ. ເອົາບຸນກໍບໍ່ໄດ້ຊື້ຫຍັງມາເດ້ ມີແຕ່ຂະໜົມນະ ພໍໄດ້ກິນແກ້ເມື່ອຍເດີ. ມາພີ່ມາ ກິນຂະໜົມແຫຼະ ມັນຈັ່ງເປັນຫວັດເປັນໄອແດ່. ເປັນຫວັດເປັນໄອຈັ່ງມີແຮງເນາະ ມີແຮງນອນໄອແຂ່ງກັນ. ເອີຍ ເຮືອນອັນວ່ານ້ອງບຸດເພິ່ນກໍຊິເປັນຊົງນີ້ແຫຼະເນາະ ທີ່ຮູບແບບທີ່ວ່າອັນໃຫ້ເບິ່ງຫັ້ນເນາະ. ຊິຊົງນີ້ແຫຼະ. ຄືເຮືອນນ້ອງໄມ້. ມັນກໍຄ້າຍໆກັນນີ້ ເຮືອນນ້ອງໄມ້ກັນ ແຕ່ວ່າອັນຊ່າງນີ້ ຊ່າງແມ່ນຊ່າງອັນເຮັດອັນຢູ່ນີ້ບໍ່? ອັນບໍ່ຮູ້ຄືກັນ. ອັນວ່າອັນບໍ່ຈັນຖາມຫັ້ນນະ. ຊ່າງຫັ້ນແມ່ນລາວເວົ້າເນາະ ເຂົາຖາມ ແຕ່ເຂົາຍັງບໍ່ທັນໄດ້ຕົກລົງວ່າຊິໃຫ້ເຮັດຫຼືບໍ່. ແມ່ນ ກະຖາມຊື່ໆ ເພາະວ່າ ເວົ້າງ່າຍ ເງິນກໍຍັງບໍ່ທັນມີເນາະ ກໍຖາມເບິ່ງລາຄາກ່ອນ ເພາະວ່າເງິນກໍຍັງບໍ່ທັນໄດ້ມີເດ້. ຮະ? ໂອ້ຍ ໄປພີ້ເນາະ ເອີຍ ຖ້າຢັນແລ້ວຊັ້ນ. ເອົາຂະໜົມ ຂະໜົມ. ຂອບໃຈ. ເອີ ເນາະ ວ່າບຸນຊື້ລູກຊີ້ນສອງໄມ້ ແຕ່ວ່າໄມ້ໜຶ່ງກິນແລ້ວເນາະ ບໍ່ໄດ້ເຫຼືອກິນເດີ ກິນບໍ່ເບິດ. ເອີ ຫິວເຂົ້າແຮງເລີຍເນາະ. ລູກໃຫຍ່ໆເລີຍນີ້ ບ່າວບຸນກິນບໍ່ໄດ້ໃສ່ອັນນ່າ ນ້ຳຈິ້ມເດ້ໃດ ຈັບຍັດໃສ່ ຍັດໃສ່ເລີຍເວາະ. ໄປໆ ຊັ້ນເນາະ ດຽວຈັ່ງໃດຈັກໜ່ອຍຈັ່ງໄປເຮືອນອັນນ່າ ສາວບຸດກ່ອນ ຄືວ່າເພິ່ນວ່າຊິຕັດໄມ້ອັນນ່າ ຕຽມເຮັດກະຕູບບໍ່? ຕັດໄດ້ບໍ່? ບໍ່ຮູ້ຄືກັນ. ບໍ່ຮູ້ເນາະ ນ້ອງບໍ່ຄ່ອຍໄດ້ໄປ ເພາະວ່າໄປສວນ. ໄປອັນນັ້ນເນາະ ໄປສວນໄປໄຮ່. ເອົາ ດຽວຈຶ່ງໄປເບິ່ງນຳກັນພີ່ນ້ອງ ວ່າຈັ່ງໃດເນາະ. ນີ້ແຫຼະ ໄປເບິ່ງກ່ອນວ່າຕັດແບບໃດແດ່ເນາະ. ໄປຊັ້ນເນາະ ດຽວເຮົາຈັ່ງຊິໄປພຸ້ນພີ່ນ້ອງເນາະ. ໄປ ສະບາຍດີເດີ. ສະບາຍດີ. ກິນໆໆ ຈັ່ງໄດ້ຕຸ້ຍຂຶ້ນອີກເນາະ. ຊ່ວງນີ້ຈ່ອຍໆເນາະ ສົງໄສກົ້ນມັນແຮງດຽວນີ້. ກ້າມໃຫຍ່ເດ້ກົ້ນມັນນີ້. ເອີຍເນາະ ຖ້າກິນໝາກແຕງນີ້ແຫຼະພີ່ນ້ອງເອີຍ. ໄປຊັ້ນເນາະ ມີແຕ່ໄວ້ພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ ຖາມຂ່າວຖາມຄາວພີ່ນ້ອງເນາະ. ໄປແລ້ວ ໄປ ສະບາຍດີ.